ສະບາຍດີ, ຕ້ອນຮັບເຂົ້າສູ່ຄລາສ AutoCAD ອອນລາຍ ວິຊາ AutoCAD 2D ສຳລັບການແຕ້ມແບບສະຖາປັດຕະຍະກຳ. ໂປຣແກຣມນີ້ສ້າງຂຶ້ນມາເພື່ອນ້ອງໆທີ່ວ່າຮຽນຢູ່ໃນຄລາສແລ້ວຮຽນບໍ່ທັນ ແລ້ວໃຫ້ມາເບິ່ງຄືນທີ່ອາຈານຈອກຈະມາລຶ້ມຄືນທຸກໆຕອນເນາະ. ເລີ່ມຕົ້ນການໃຊ້ງານ AutoCAD ເຮົາເຮັດຈັ່ງໃດ? ນ້ອງໆຕ້ອງມີໂປຣແກຣມ AutoCAD ກັນກ່ອນ. ແລ້ວໂປຣແກຣມ AutoCAD ນັ້ນເປັນໂປຣແກຣມຟຣີທີ່ສາມາດດາວໂຫຼດໄດ້, ເຊິ່ງພວກນ້ອງສາມາດເຂົ້າໄປ google.com ແລ້ວເສີດວ່າ AutoCAD free download ເນາະ. ເສີດມາປຸບ ນ້ອງໆຈະເຫັນ Free Software for Students and Educators ເນາະ, ສຳລັບ Student ແລະ Educators ສຳລັບນັກຮຽນ ແລະ ອາຈານເນາະ. ເຂົ້າມາປຸບ ມັນຈະມີໃຫ້ sign in ເນາະ ຫຼືວ່າ create account. ຄັນຍັງບໍ່ມີ account ກໍ create account ໄປເນາະ. ຂັ້ນຕອນນີ້ແມ່ນໃຫ້ນ້ອງໆໄປ create ເອງເນາະ, ສະໝັກເອງ ແລ້ວມັນຈະມີດາວໂຫຼດ. ຫຼັງຈາກດາວໂຫຼດໄດ້ແລ້ວ ມັນຈະມີໃຫ້ໃຊ້ງານ 30 ວັນເນາະ ສຳລັບ AutoCAD. ໂຕນີ້ແມ່ນ AutoCAD ເວີຊັນລ່າສຸດ AutoCAD 2020. ໜ້າຕ່າງໂຕນີ້ແມ່ນໜ້າຕ່າງ AutoCAD ສຳລັບ Mac ເນາະ, ທຸກໆເວີຊັນແມ່ນຈະຄ້າຍຄືກັນ, ບໍ່ຕ້ອງເປັນຫ່ວງ ເພາະ AutoCAD ເຮົາໃຊ້ຄືກັນ. ນ້ອງໆໃຫ້ຈື່ງ່າຍໆເລີຍວ່າ ເປີດເຂົ້າມາແລ້ວ New Drawing ເນາະ, File ແລະ New Drawing ແລ້ວເລືອກ ACAD ທຳມະດາເລີຍ ສຳລັບເບສິກພື້ນຖານໃໝ່ໆ. ແລ້ວບໍ່ຕ້ອງຄິດຫຍັງຫຼາຍ, ເຮົາເຂົ້າ AutoCAD ມາໃໝ່ ເຮົາຕ້ອງຕັ້ງຄ່າກ່ອນ, ຕັ້ງຄ່າຢູນິດເຮົາ, ເຊິ່ງວ່າປະເທດລາວເຮົານຳໃຊ້ມິນລີແມັດໃນການແຕ້ມແບບ. ເພາະສະນັ້ນເຮົາຕ້ອງຕັ້ງຄ່າຢູນິດ, ພິມວ່າ UNIT ເນາະ, ຢູນິດ ໂຕນີ້ 0.0 ນີ້ ເຂົ້າໄປປັບ ມັນຄືບໍ່ອອກມາ. ເອົາໃໝ່ UNIT ຢູນິດເນາະ, ເຂົ້າມາແລ້ວ ໂຕອື່ນບໍ່ຕ້ອງໄປສົນໃຈ, ເຮົາສົນໃຈຢ່າງດຽວວ່າເຮົາຈະປ່ຽນເປັນມິນລີແມັດ. ເພາະສະນັ້ນເຮົາເຂົ້າໂຕນີ້ Insertion Scale Units ນີ້ ມາເປັນມິນລີແມັດເນາະ. ອັນອື່ນຢ່າມັນ, ກົດໂອເຄເນາະ. ແລ້ວດຽວນີ້ເຮົາເປັນຢູນິດແລ້ວ, ເຮົາເລີ່ມສາມາດເລີ່ມໃຊ້ງານໄດ້ເລີຍ. ຕົວຢ່າງເຮົາຊິພິມລາຍ L L ລາຍ Enter ເນາະ, L Enter ຫຼືວ່າມາເລືອກທີ່ລາຍນີ້ ເສັ້ນລາຍນີ້ L ລາຍນີ້ ພິມໄປ 1000 ມິນລີແມັດ ແມ່ນເທົ່າກັບ 1 ແມັດເນາະ, 1000 ມິນລີແມັດ ມັນຈະເປັນເທົ່າກັບ 1 ແມັດ ສຳລັບການແຕ້ມແບບສະຖາປັດຕະຍະກຳເນາະ. ຈົບສຳລັບຂັ້ນຕອນພື້ນຖານໃນການຕັ້ງຄ່າ ແລະ ການເລີ່ມຕົ້ນໃຊ້ງານ AutoCAD.